ສະບາຍດີພໍ່ແມ່ພີ່ນ້ອງໝົດສຸຄົນສຸຄົນພີ່ນ້ອງເນາະ, ມື້ນີ້ກະພົບພໍ້ກັບເບົາພວກດຽນໄຊພີ່ນ້ອງເນາະ. ມື້ນີ້ຊິກິນຕຳພີ່ນ້ອງ, ຕຳຊົ່ວພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງໝົດສຸຄົນສຸຄົນພີ່ນ້ອງເນາະ, ມື້ນີ້ກະພົບພໍ້ກັບເບົາພວກດຽນໄຊພີ່ນ້ອງເນາະ. ມື້ນີ້ຊິກິນຕຳພີ່ນ້ອງ, ຕຳຊົ່ວພີ່ນ້ອງ. ຕຳຊົ່ວພີ່ນ້ອງ ຕອນວັນອາທິດພີ່ນ້ອງເນາະ. ຕຳຊົ່ວຕຳມົວພີ່ນ້ອງ ເປັນຕາແຊບແທ້ມື້ນີ້ພີ່ນ້ອງເນາະ. ມື້ນີ້ຢ່າເວົ້າຫຼາຍຢາຍຫ່າງພີ່ນ້ອງເນາະ. ມາ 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 ມາພີ່ນ້ອງ ມາ ມາກິນນຳກັນພີ່ນ້ອງ. ຕຳຊົ່ວພີ່ນ້ອງ ເປັນຕາແຊບ ເຕັມຄັນຊາມເລີຍພີ່ນ້ອງ, ຫຼາຍອີ່ຫຼີພີ່ນ້ອງ. ມັນມີຫຍັງພີ່ນ້ອງ, ມີແຕ່ກິນໝ້ຽງພີ່ນ້ອງ, ກິນໝ້ຽງຕຳຊົ່ວພີ່ນ້ອງ. ເອົາ ຢ່າເວົ້າຫຼາຍຢາຍຫ່າງພີ່ນ້ອງ, ກິນນຳກັນເລີຍພີ່ນ້ອງ. ເປັນຕາແຊບແທ້ມື້ນີ້. ຕຳຊົ່ວພີ່ນ້ອງເອີຍ. ເຕັມຄັນຊາມເລີຍພີ່ນ້ອງ, ຜັກແກ້ມກໍມີ. ເປັນຕາແຊບແທ້. ເອົາຕີນພີ່ນ້ອງ, ຕີນໄກ່. ອັນນີ້ລູກຊີ້ນພີ່ນ້ອງ, ຄົບເຂົ້າຕຳ, ເອີ້ນວ່າຕຳຊົ່ວ, ເອີ້ນວ່າຕຳຊົ່ວພີ່ນ້ອງ. ຫຼາຍແນວພີ່ນ້ອງ.